ປູກຝັງລ້ຽງສັດໃຫຍ່ເປັນຕົ້ນຕໍ ສະເລ່ຍລາຍຮັບໃນທົ່ວກຸ່ມໄດ້ 7 ລ້ານກວ່າກີບຕໍ່ຄົນຕໍ່ປີ. ບ້ານແກ້ວບອນ ເປັນໜຶ່ງໃນຫົກບ້ານທີ່ຂຶ້ນກັບກຸ່ມແກ້ວບອນເມືອງໜອງແຮດ ທັງເປັນບ້ານຈຸດສຸມຂອງກຸ່ມແກ້ວບອນ ມີເນື້ອທີ່ທັງໝົດ 8,000 ກວ່າເຮັກຕາ ປະກອບມີ 170 ຫຼັງຄາເຮືອນ ມີພົນລະເມືອງທັງໝົດ 1,128 ຄົນ ຍິງ 549 ຄົນ ເປັນຊົນເຜົ່າມົ້ງ 100% ອາຊີບຕົ້ນຕໍຂອງປະຊາຊົນແມ່ນຖືເອົາການປູກຝັງ ແລະ ລ້ຽງສັດ. ປັດຈຸບັນຫຼາຍຄອບຄົວໄດ້ສຸມໃສ່ການປູກຫຍ້າລ້ຽງງົວ ເພື່ອສ້າງລາຍຮັບເຂົ້າສູ່ຄອບຄົວ. ມີເນື້ອທີ່ການປູກເຂົ້າທັງໝົດ 142 ເຮັກຕາ, ປູກສາລີ 354 ເຮັກຕາ, ມີງົວ 358 ໂຕ, ໝູ 300 ໂຕ, ສັດປີກ 1,000 ກວ່າໂຕ, ສ້າງລາຍຮັບໄດ້ 5 ຕື້ກວ່າລ້ານກີບ, ສະເລ່ຍໃສ່ຫົວຄົນໄດ້ 4 ລ້ານກວ່າກີບຕໍ່ຄົນຕໍ່ປີ, ທຽບໃສ່ເງິນໂດລາໄດ້ 500 ກວ່າໂດລາ. ບ້ານຫ້ວຍແລນ ຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງກຸ່ມແກ້ວບອນ ມີພົນລະເມືອງທັງໝົດ 40 ຫຼັງຄາເຮືອນ, ພົນລະເມືອງ 262 ຍິງ 120 ເປັນເຜົ່າຮອງ, ອາຊີບຕົ້ນຕໍຄືປູກຝັງລ້ຽງສັດ. ມີເນື້ອທີ່ປູກເຂົ້າ 100 ກວ່າເຮັກຕາ, ປູກສາລີ 85 ເຮັກຕາ, ມີງົວ 60 ໂຕ, ແບ້ 25 ໂຕ, ໝູ 150 ໂຕ, ສັດປີກ 1,000 ກວ່າໂຕ, ສະເລ່ຍລາຍຮັບຕໍ່ຫົວຄົນໄດ້ 5 ລ້ານກວ່າກີບຕໍ່ຄົນຕໍ່ປີ. ປະກາດເປັນບ້ານວັດທະນະທຳໃນວັນທີ 28 ເດືອນ 3 2018. ບ້ານຫ້ວຍນາ ປະກອບມີ 64 ຫຼັງຄາເຮືອນ, ມີພົນລະເມືອງ 530 ຄົນ, ຍິງ 394 ຄົນ, ເປັນຊົນເຜົ່າມົ້ງ 100%, ອາຊີບປູກຝັງລ້ຽງສັດ, ມີເນື້ອທີ່ປູກເຂົ້າ 120 ເຮັກຕາ, ປູກສາລີ 200 ເຮັກຕາ, ມີຄວາຍສອງໂຕ, ງົວ 300 ໂຕ, ສ້າງລາຍຮັບໄດ້ທັງໝົດ 3 ຕື້ກວ່າລ້ານກີບ, ສະເລ່ຍໃສ່ຫົວຄົນໄດ້ 7 ລ້ານກວ່າກີບ, ທຽບໃສ່ເງິນໂດລາໄດ້ 886 ໂດລາ. ບ້ານຫາດບໍ່ ຕັ້ງຢູ່ແຄມນ້ຳເນີນໄປທາງທິດເໜືອຂອງກຸ່ມແກ້ວບອນ, ມີເນື້ອທີ່ 761 ກວ່າເຮັກຕາ, ປະກອບມີ 76 ຫຼັງຄາເຮືອນ, ມີພົນລະເມືອງ 443 ຄົນ, ຍິງ 217 ຄົນ, ເປັນຊົນເຜົ່າລາວລຸ່ມ, ອາຊີບຕົ້ນຕໍປູກຝັງລ້ຽງສັດ ແລະ ຕ່ຳຫູກ ເພື່ອສ້າງລາຍຮັບເຂົ້າສູ່ຄອບຄົວ. ມີເນື້ອທີ່ປູກເຂົ້າ 76 ເຮັກຕາ, ເນື້ອທີ່ປູກສາລີ 40 ເຮັກຕາ, ມີງົວ 250 ໂຕ, ໝູ 370 ໂຕ, ສ້າງລາຍຮັບໄດ້ 2 ຕື້ 100 ກວ່າລ້ານກີບ, ສະເລ່ຍໃສ່ຫົວຄົນໄດ້ 4 ລ້ານກວ່າກີບ, ເທົ່າກັບ 616 ໂດລາຕໍ່ຄົນຕໍ່ປີ. ປະກາດເປັນບ້ານວັດທະນະທຳໃໝ່ໃນວັນທີ 27 ເດືອນ 4 2018. ບ້ານຫ້ວຍລົມ ເປັນໜຶ່ງໃນຫົກບ້ານທີ່ຂຶ້ນກັບກຸ່ມແກ້ວບອນ, ມີນັກຮຽນ 506 ຄົນ, ຍິງ 249 ຄົນ, ເປັນຊົນເຜົ່າມົ້ງ, ອາຊີບຕົ້ນຕໍແມ່ນການປູກຝັງ ແລະ ລ້ຽງສັດ, ມີເນື້ອທີ່ປູກເຂົ້າ 98 ເຮັກຕາ, ປູກສາລີ 201 ເຮັກຕາ, ມີງົວ 250 ໂຕ, ໝູ 370 ໂຕ, ສັດປີກ 1,000 ກວ່າໂຕ, ລົດໃຫຍ່ໜຶ່ງຄັນ, ຮອນໄດ 11 ຄັນ, ສ້າງລາຍຮັບໄດ້ 3 ຕື້ກວ່າລ້ານກີບ, ສະເລ່ຍໃສ່ຫົວຄົນໄດ້ 6 ລ້ານກວ່າກີບຕໍ່ຄົນຕໍ່ປີ. ປະກາດເປັນບ້ານວັດທະນະທຳໃໝ່ວັນທີ 26 ເດືອນ 4 2018. ບ້ານສອງຫ້ອງ ປະກອບມີ 54 ຄອບຄົວ, ສາມາດສ້າງລາຍຮັບໄດ້ທັງໝົດ 1 ຕື້ 400 ກວ່າລ້ານກີບ, ສະເລ່ຍໃສ່ຫົວຄົນໄດ້ 6 ລ້ານກວ່າກີບຕໍ່ຄົນຕໍ່ປີ, ເທົ່າກັບ ມາຮອດນີ້ຖືວ່າໝົດພຽງເທົ່ານີ້. ໂອກາດຕໍ່ໄປ ຂ້າພະເຈົ້າຂໍມອບໃຫ້ຄະນະຈັດຕັ້ງຮັບຜິດຊອບພິທີດຳເນີນຕໍ່. ຂໍຂອບໃຈ. ເອົາເນາະ ຂ້າພະເຈົ້າກໍຕາງໜ້າຄະນະຈັດຕັ້ງ ມື້ນີ້ກໍຂໍຮຽນເຊີນບັນດາຄະນະປະທານ ແລະກໍບັນດາແຂກລຸກຂຶ້ນເຄົາລົບທຸງ. ກົ້ມຫົວໄວ້ອາໄລເຖິງດວງວິນຍານພະນັກງານທະຫານ ພະນັກງານສະມາຊິກພັກ ທະຫານ ຕຳຫຼວດ ພ້ອມດ້ວຍພໍ່ແມ່ປະຊາຊົນຜູ້ທີ່ໄດ້ເສຍສະຫຼະຊີວິດເພື່ອຊາດເພື່ອປະຊາຊົນ 3 ວິນາທີ ທຳ ພັດ ຂໍເຊີນ.